ສະບາຍດີ ສະບາຍດີທຸກທ່ານ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ ຍິນດີຕ້ອນຮັບຊ່ອງບ່າວແສນເມືອງສະຫຼາດນ້ອຍຄືເກົ່າພີ່ນ້ອງເອີຍ. ທັກທາຍສະບາຍດີຍາມຕອນເຊົ້າຂອງວັນທີ 18 ເດືອນ 11 2025 ພີ່ນ້ອງເອີຍ. ທັກທາຍສະບາຍດີທຸກໆທ່ານ ຜູ້ທີ່ເຄົາລົບນັບຖື ແລ້ວກະຜູ້ຕິດຕາມຂອງບ່າວແສນເມືອງສະຫຼາດນ້ອຍ. ຕອນນີ້ເວລາ 8 ໂມງ 2 ນາທີ ພີ່ນ້ອງເອີຍເນາະ. ຍາມຕອນເຊົ້າຢູ່ບ່ອນເກົ່າບ່ອນເດີມ ພີ່ນ້ອງເອີຍ ຢູ່ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ພີ່ນ້ອງເອີຍ. ຢູ່ເສັ້ນທາງ T2 ໂຮງແຮມເຊີງຊ່າງຄືເກົ່າ ພີ່ນ້ອງເອີຍ ບ່ອນຄອກລົດ ນີ້ ມາອັບເດດໃຫ້ທຸກທ່ານຄືເກົ່າ. ເວລານີ້ເວລາ 8 ໂມງປາຍ 2-3 ນາທີນີ້ແຫຼະ ພີ່ນ້ອງເອີຍ. ຍາມເຊົ້າໆ ທັກທາຍກັນ ເປັນຈັ່ງໃດພີ່ນ້ອງເອີຍ. ຍາມນີ້ກະເປັນຍາມໜາວ ພີ່ນ້ອງເອີຍ ໜາວລະ 2-3 ມື້ ຕື່ນເຊົ້າບໍ່ຄ່ອຍໄດ້ອາບນ້ຳເລີຍ ພີ່ນ້ອງເອີຍ. ບາງມື້ອາບ ບາງມື້ບໍ່ອາບ ເກືອບ 10 ປາຍມື້ແລ້ວ ພີ່ນ້ອງເອີຍ ເພາະວ່າມັນໜາວ. ຮອດຍາມລະດູໜາວແລ້ວ ໂອ້ຍ. ເວລາ 8 ໂມງປາຍ ຊິປະມານນີ້ ພີ່ນ້ອງເອີຍ. ພາບບັນຍາກາດຢູ່ໂຮງແຮມເຊີງຊ່າງ ຢູ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ອັບເດດພາບບັນຍາກາດຢູ່ໂຮງແຮມເຊີງຊ່າງ ພີ່ນ້ອງເອີຍ. ທັກທາຍກັນສູ່ຄູ່ສູ່ຄົນ. ຕອນນີ້ກະບໍ່ທັນໄດ້ກິນເຂົ້າກິນນ້ຳ ພີ່ນ້ອງເອີຍ. ມື້ນີ້ເປັນມື້ວັນທີ 18 ເດືອນ 11 2025. ອັບເດດພາບບັນຍາກາດຍາມເຊົ້າ. ເສັ້ນທາງນີ້ກໍເປັນເສັ້ນທາງ T2 ພີ່ນ້ອງເອີຍເນາະ. 2-3 ມື້ເຮົາບໍ່ໄດ້ລົງຄລິບ ອາດຊິລົງກະຂໍໂທດຂໍອະໄພ ພີ່ນ້ອງເອີຍ. ບ່ອນເຮົາເຮັດວຽກບໍ່ມີເວລາໄປຖ່າຍຄລິບບ່ອນອື່ນ ພີ່ນ້ອງເອີຍ. ລົງຫຼາຍໆຄລິບ ທຸກທ່ານກໍຄືຊິໄດ້ເຫັນທຸກຄລິບ ພີ່ນ້ອງເອີຍ. ຄລິບນີ້ເປັນຄລິບເຮົາເຮັດວຽກ ບໍ່ຄ່ອຍໄດ້ມີເວລາໄປຖ່າຍບ່ອນອື່ນເນາະ. ກໍຂໍໂທດຂໍອະໄພນຳທຸກທ່ານຜູ້ທີ່ຕິດຕາມຮັບຊົມຄລິບຂອງບ່າວແສນເມືອງສະຫຼາດນ້ອຍຄືເກົ່າ ພີ່ນ້ອງເອີຍ. ເອົາ ໄປເບິ່ງພາບບັນຍາກາດຍາມເຊົ້າ. ນີ້ກໍຊິປະມານນີ້ ພີ່ນ້ອງເອີຍ ຍາມເຊົ້າ. ຊິປະມານນີ້ ພີ່ນ້ອງເອີຍ. ລົດຍັງບໍ່ມີລົດຕອນນີ້ ພີ່ນ້ອງເອີຍ. ຖ້າວ່າທຸກທ່ານຜູ້ທີ່ເຄົາລົບນັບຖື ແລະ ຮັກແພງ ຖ້າວ່າເຫັນຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມ. ທີ່ສຳຄັນກໍຢ່າລືມຝາກກົດກະດິ່ງເພື່ອແຈ້ງເຕືອນເບິ່ງຄລິບຕໍ່ໄປ ພີ່ນ້ອງເອີຍ. ສຳລັບຄລິບນີ້ ຊິລາທຸກທ່ານໄປແລ້ວເນາະ. ກໍຊິປະມານນີ້ ພີ່ນ້ອງເອີຍ ພາບບັນຍາກາດຍາມເຊົ້າ. ຄລິບນີ້ກໍຊິປະມານນີ້ ພີ່ນ້ອງເອີຍ ລາທຸກທ່ານ. ວຍພອນອວຍໄຊໃຫ້ທຸກທ່ານຈົ່ງຢູ່ດີມີແຮງ ຂໍໃຫ້ມີຄວາມສຸກຄວາມຈະເລີນ ສຸກກາຍສະບາຍໃຈ ພີ່ນ້ອງເອີຍ. ສຳລັບຄລິບນີ້ ຄລິບໜ້າພໍ້ກັນໃໝ່. ຄລິບນີ້ສະບາຍດີ.